ເອີຍ ໂຢ ສະບາຍດີ ແລະ ສະບາຍດີທຸກຄົນ. ສຳລັບຄລິບນີ້ກໍຄືມາສອນໃນການມິກເພງເນາະ, ແບບງ່າຍໆ ກໍຄືໃຊ້ໂດຍການໃຊ້ແພັກລູບ Ultra Cinema ເນາະ. ສຳລັບໃຜສົນໃຈແມ່ນທັກມາເນາະ, ລາຄາປະມານ 600,000 ກີບເລີຍເນາະ. ທັກມາຊື້ໄດ້ເລີຍເນາະ ຖ້າສົນໃຈ. ໂອເຄ ເຮົາມາເລີ່ມມິກເລີຍເນາະ. ການມິກນີ້ຈະເປັນຢູ່ເທິງຄອມເນາະ. ຫຼັງຈາກປັບຈັງຫວະຂອງເພງ ແລະ ອາດຈະປັບມິກໜ້ອຍໜຶ່ງເນາະ, ລຽບຮ້ອຍແລ້ວ ມາຟັງ. Maybe you don't like talking too much about ແລ້ວເຮົາມາເລີ່ມມິກກັນເລີຍເນາະ. ໃສ່ອັນນີ້ເນາະ ແພັກລູບ Ultra Cinema ເນາະ, ວາງຄອດກ່ອນເນາະ. ຫຼັງຈາກເບິ່ງຄອດເພງ ເຮົາຕ້ອງໄປເບິ່ງຄອດເພງນຳເນາະ, ໄປໃສ່ແອັບ ຫຼືວ່າໃສ່ ກໍແອັບນັ້ນແຫຼະ ເບິ່ງຄອດຂອງເພງວ່າມີຄອດຫຍັງແດ່. ຢ່າງເຊັ່ນມັນມີຄອດ C sharp minor ເນາະ, ນີ້ແມ່ນ minor ເນາະ, ມາຊອກ C sharp ໃຊ່ປະ? C sharp ນີ້ A ເນາະ A major A major A major ອັນນີ້ ໃສ່ຕົວຕ່ຳດີກວ່າ ເລກ 4 ຕົວມີເລກ 4 ນຳຫຼັງນີ້ໝາຍເຖິງຕົວຄີຕ່ຳເນາະ. ນີ້ເນາະ E major ອັນນີ້ກໍ major E major major B major ຕົວ B B ຕ່ຳ. ລອງມາຟັງເບິ່ງວ່າມັນຈະເຂົ້າກັນບໍ່. ແນ່ນອນມັນຕ້ອງເຂົ້າເນາະ ຖ້າມັນບໍ່ຜິດພາດ. Maybe you don't like talking too much about yourself. ຖືວ່າຖືກແລ້ວ. ຕໍ່ມາເບິ່ງ ວາງກອງເນາະ. ເອົາສຽງເຄຣດິດມາໃສ່ກ່ອນ. DJ G DJ G DJ G N K not kind baby. Maybe you don't like talking too much about yourself. ອັນນີ້ນະ ອັນນີ້ກໍ ອັນນີ້ໜ້າຈະດີ ໜ້າຈະຄືກວ່າ. ໂອເຄ ເບິ່ງ ຟັງເບິ່ງວ່ານີ້. Maybe you don't like talking too much about yourself. You should do it now. I know you like this. When shit don't go your way, you need me to fix it. ມັນຈະຢຸດປະມານນີ້ເອົາເນາະ. ອັນນີ້ເຮົາກໍຫຍັບມາແລ້ວ ເຮົາກໍຄ່ອຍໃສ່ຄອນເຕີດເລີຍເນາະ. ເຮັດເປັນຕົວຢ່າງເນາະ ເອົາປະມານນີ້. ອັນນີ້ ໂອເຄ ເບິ່ງ ເຮົາວາງກອງ ວາງຄອດໄປແລ້ວ ຕໍ່ມາກໍວາງຕົວນີ້ເນາະ ເບສ ຕາມ ເບສກໍວາງຕາມຄອດເລີຍເນາະ. ເບິ່ງ ຄອດ C minor ເນາະ C sharp minor ເຮົາກໍວາງຕາມ C sharp minor. DJ G N K not kind baby. Maybe you don't like talking too much about yourself. You should've told me that you were thinking about someone else. ເດ ກໍເຂົ້າກັນກໍມ່ວນແລ້ວເດ້. Drunk in a party, or maybe it's just that your guard go down. I know you like it. Now suddenly you're asking for it back. Could you do ວາງເປັນຕົວຢ່າງເນາະ. ຄອນດຣອບມັນຈະມີອັນນີ້ເນາະ Branch ອັນນີ້ແມ່ນເພງຄີ C ເນາະ. ເບິ່ງ ເອົາຄອດມາໄວ້ສຳລັບຄອນແດນ ຄອນດຣອບ Branch C sharp ໂອເຄ C sharp ປະມານນີ້ເນາະ C sharp ໃສ່ແຕ່ສຽງນີ້ເອົາ C sharp ແລ້ວກໍສຽງລີດເນາະ ອັນນີ້ກໍຕ້ອງເປັນ C sharp ປະມານນີ້. ເບິ່ງ Branch Branch ກໍອັນທີສອງ ອັນທີສອງເນາະ ປະມານນີ້ເນາະ. ແລ້ວກໍມາຕັດອັນນີ້ມາໄວ້ທາງໜ້າ. ແລ້ວຕໍ່ມາເປັນສຽງເບສເນາະ. ຄອນດຣອບເຮົາຍັງບໍ່ໄດ້ໃສ່ສຽງເບສ ກໍຄືເອົາຄອນເບສກໍເປັນ C sharp ເນາະ C sharp. ເບິ່ງ ປັບບ່ອນນີ້ໃຫ້ມັນແຮງຂຶ້ນໜ້ອຍໜຶ່ງ ໃຫ້ຫຼາຍ. ໂອເຄ. ກນັ້ນກໍຈະເປັນການໃສ່ສຽງເອຟເຟັກເນາະ, ວາງສຽງເອຟເຟັກ ປະມານນີ້ລະ. ອັນນີ້ວາງເປັນຕົວຢ່າງໃຫ້ເບິ່ງເນາະ. ແຕ່ຫຼາຍຄົນກໍເຄີຍຟັງເພງກໍໜ້າຈະຮູ້ເນາະວ່າສຽງມັນຄວນເຂົ້າຈັ່ງໃດ. ເພາະວ່າຖ້າຄົນສົນໃຈເຮັດເພງກໍໜ້າຈະຮູ້ແດ່ນັ້ນແຫຼະ ວ່າເວລາຟັງເພງມັນຈະມີສຽງຄ່ອນ ກໍປະມານນີ້ເນາະ. ສຳລັບແພັກລູບ Ultra Thinaka ນີ້ ໃຜສົນໃຈແມ່ນທັກມາໄດ້ເລີຍເນາະ, ລາຄາກໍຕາມທີ່ວ່າເລີຍເນາະ 600,000 ກີບ ເພາະວ່າມັນປັບຈາກລາຄາກ່ອນໆ ເພາະວ່າມັນຈະຕ່າງຈາກລາຄາກ່ອນໆ ເພາະວ່າມັນມີແບບນີ້ເດ້ ມັນມີແຍກເປັນຄີເປັນຄີເລີຍເນາະ. ລາຄາມັນກໍເລີຍຈະສູງກວ່າແພັກລູບແຕ່ລະອັນເນາະ. ອັນນີ້ກໍຈະເປັນ Major Minor ແບບແຍກເລີຍ ບໍ່ຕ້ອງໄປປັບພີດນະ, ມີແຕ່ຈັບວາງແບບທີ່ສອນນີ້ເລີຍເນາະ. ກໍປະມານນີ້ນະ ສຳລັບການສອນເຮັດເພງຣີມິກດ້ວຍແພັກລູບ Ultra Thinaka. ໂອເຄ.